ວນີ້ລະແມ່ນຕົວເມືອງລະເດ້ນີ້ພີ່ນ້ອງເອີຍ ວ່າກຸງເທບແທ້ໆລະນີ້ ໂຕນີ້ນະ. ເສັ້ນທາງນຸ້ມນວນຂະໜາດ. ນີ້ບ່ອນຊ່ອງຫຼັກ 5 ໂຕຫັ້ນນະ ບ່ອນທີວີຫຼັກ 5 ບໍລິສັດຊ່ອງ 5 ຊ່ອງອັນ ຊ່ອງ 5 ນັ້ນນະ ທີ່ເຮົາເບິ່ງຢູ່ບ້ານເຮົາແມ່ນບໍ່? ແມ່ນໆ ນີ້ ຊ່ອງ 5 ຊ່ອງ 5 ເດ້ນີ້ ຢູ່ນີ້ນະ. ຊ່ອງ 7 ເດ້ ທ່ານໄປທາງໃດທ່ານນີ້? ຊ່ອງ 7 ຢູ່ແຖວບາງຊື່ ບາງຊື່ພຸ້ນ ອໍ. ກທມ 5 ນີ້ເຮົາເບິ່ງໜັງຢູ່ເລກ 5 ນີ້ ຊ່ອງ 5 ສັນຍະລັກ ຊ່ອງ 5 ຊ່ອງ 7 ຊ່ອງ 34 ບໍ ອີ່ຫຍັງຄືເດ້. ອໍ ກຸງເທບມະຫານະຄອນ. ລົດວັນຈັນຫຼາຍແທ້ເນາະ. ໂອ້ ຄັກໆໆ ຄັນລົດບໍ່ຫຼາຍຄືຊິແລ່ນໄວໄດ້ຢູ່ ສ່ຳນີ້ກໍໂອເຄແລ້ວນີ້ນະ. ກຸງເທບພີ່ນ້ອງເອີຍ ກຸງເທບ ມາທ່ຽວມາຊົມເດີພີ່ນ້ອງ ບ້ານເຮົາ ມາເບິ່ງເມືອງເພິ່ນ ບ້ານເພິ່ນ ເປີດຫູເປີດຕາ ບໍ່ໄດ້ແຕ່ມາທ່ຽວພີ່ນ້ອງເອີຍ ໄດ້ມາເພິ່ງພາອາໄສພ້ອມ. ໂອ້ ຕຶກເປັນຊັ້ນເປັນຊັ້ນເລີຍບາດນີ້. ເອົາ ພີ່ນ້ອງເອີຍ ໄດ້ມາເຫັນອີກຄັ້ງເດີນີ້ນະ ຕາມຄວາມຮຽກຮ້ອງຕ້ອງການ ຄວາມປາດຖະໜາຂອງໂຕເອງ ຢາກມາເຫັນ. ປາດໂທ້ ແຖວນະ ມັນສູງໆ ຊະ ຄືຊິມີແຕ່ບໍລິສັດກັບໂຮງແຮມເນາະ. ບໍລິສັດ ໂຮງແຮມ ແລະ ແນວນັ້ນນະ ບໍລິສັດ ໂຮງແຮມ ຄອນໂດ ຄອນໂດ. ໂອ້ ຄືຊິແພງຂະໜາດເນາະ ແພງຢູ່ ແພງຢູ່ 3-4 ລ້ານພຸ້ນແຫຼະນະ. ປະມານນັ້ນ 3-4 ລ້ານ 4-5 ລ້ານ. ເພາະວ່າມີໝູ່ຢູ່ບ້ານຫັ້ນກໍມາມີຄອນໂດຢູ່ແຖວອັນສະໜາມບິນ ແລ້ວມັນວ່າມັນຊື້ 4 ລ້ານພຸ້ນ ມາໄດ້ແຟນຢູ່ໄທ. ປາດໂທ້ ສຸດຍອດ ສຸດຍອດເລີຍສີສຸກເອີຍ. ຄົນລາວກໍເຂົ້າມາຢູ່ໄທຫຼາຍ ໄດ້ມາເຮັດວຽກເຮັດການ ບ້ານເຮົາກໍໄດ້ເພິ່ງພາອາໄສ. ຜູ້ຊາຍກໍບໍ່ເອົາເນາະ. ເອົາແຕ່ຜູ້ສາວເລີຍ. ຜູ້ຊາຍກໍເອົາໄປອັນເຮັດກຳມະກອນ ຜູ້ຍິງລະເອົາໄປອັນເປັນສາວເສີບ ເຢັນເຫຼົ້າເຢັນເບຍກໍໄດ້ເດ້ ເອົາຜູ້ຍິງເນາະ ໄປເຮັດວຽກໜັກເດ້. ຄັນຫຼໍ່ເອົາຢູ່ ດຳໆຄືເຮົານີ້ມັນກໍບໍ່ເອົາແຫຼະ ຄັນຫຼໍ່ເທ່ກໍເອົາ. ເຊື່ອງຢູ່ຄົວກໍໄດ້ ເອົາໄປເຊື່ອງຢູ່ຄົວກໍໄດ້. ອໍ ໂຕນີ້ມັນຈັກຊັ້ນນີ້ນະ ຫັ້ນລະ ແຕ່ວ່າລາຍມັນຕັດ ກໍຍັງວ່າຄັນແມ່ນເຮົາມານີ້ລະແມ່ນຫຼົງແລ້ວນະ. ໂອ້ ໄດ້ຈ່າຍຢູ່ນີ້ອີກບາດໜຶ່ງ. ແມ່ນ ໂອ້ ດ່ວນເນາະ. ທາງດ່ວນເດ້ ສົມວ່າດ່ວນເດ້ນີ້ນະ. ຈ່າຍເງິນພີ່ນ້ອງເອີຍ ເຈົ້າຂອງເພິ່ນຈ່າຍເອງ ເພິ່ນກໍເອົານຳເຮົາແຕ່ພັນດຽວໜຶ່ງພີ່ນ້ອງເອີຍ. ວ່າສະດວກສະບາຍ. ອໍ ສີສຸກ ໄອໂຟນ 17 ໄອໂຟນ 17. ໂອ້ຍ ຍາກແລ້ວ ໄອໂຟນ 7 ໄອໂຟນ 8 ນີ້ກໍພໍແລ້ວ. ບ້າ ຢ່າໄປຍອມແມ້ ຢາກໄດ້ເຮົາກໍຕ້ອງຫາມັນຫາໄດ້ຕົວະ. ຄລິບຕະຫຼົກດັງໆ ມັນຢູ່ແຖວນີ້ນະເທີ ພະລາມ 8 ພະລາມ 9. ບໍ່ແມ່ນຕິ ອັນນີ້ບໍ່ແມ່ນເສັ້ນພະລາມ 8 ຕິ? ພະລາມ 9 ພະລາມ 9 ເດ້. ໂອ້ ແມ່ນ ສີສຸກຮູ້ເນາະ. ຮູ້ໄດ້ອ່ານຢູ່ຫັ້ນເນາະ. ແມ່ນນະ. ຕະຫຼົກວ່າ ເອີ ເອີ ດັງໆ ອັນເພິ່ນຫຼິ້ນ ຄາເຟ ຄາເຟພະລາມ 9. ຄາເຟພະລາມ 9. ໂອ້ ສີສຸກ ແຕ່ດຽວນີ້ບໍ່ມີແລ້ວ. ບໍ່ມີ. ພະລາມອະໄລໃຫຍ່ກວ່າພະລາມ 8 ກໍພະລາມ 9. ຊຸມື້ນີ້ບໍ່ມີອັນນັ້ນແລ້ວ ຊຸມື້ນີ້ເຂົາໄປອັດຢູ່ໃນໂທລະທັດໝົດແລ້ວ. ໂອ້ ຄາເຟພະລາມ 9 ຄາເຟ ທຸກວັນນີ້ໄມ່ມີແລ້ວ. ໄມ່ມີແລ້ວເນາະ. ເຈັງໄປໝົດແລ້ວ. ໂອ້ ມາສຸດແລ້ວນີ້ ອັນຕອນທີ່ເຈົ້າມາສົ່ງປີກາຍນີ້ລະແມ່ນໄປຫຼິ້ນອັນນັ້ນ ໄປຫຼິ້ນສະພານພຸ້ນ ສະພານພະລາມ 8 ພະລາມ 9 ຫັ້ນ. ໄປກິນກ໋ວຍຕຽວຢູ່ຫັ້ນ. ໂອ້ ຄັກເດີ ຢູ່ຫັ້ນກໍໄດ້ ລິມແມ່ນ້ຳເຈົ້າພະຍາຫັ້ນ. ງາມ ງາມ. ເວລາ ມຈ ເພິ່ນມາຊ່ວງນີ້ລະບໍ່ໄດ້ໄປແລ້ວນີ້. ມຈ ຫັ້ນແຫຼະ ພຸ້ນແຫຼະ ບັດໄປແລ້ວວຽກທຸລະມາ ປ້າ ລົດຕິດ ຕາຍ ຫົນທາງຈົນວ່າສີ່ຫ້າເລນຍັງຕິດ ຈັກຊັ້ນ ຢູ່ພື້ນກໍມີອີກເນາະ. ໃຜຍັງບໍ່ເຄີຍເຫັນລະມາເບິ່ງພີ່ນ້ອງເອີຍ ເຮົານີ້ສອງເທື່ອລະ ຄັກໆ. ໄປບ້ານອື່ນເມືອງອື່ນກໍບໍ່ຄືມາໄທ ແບບເຮົາໄດ້ເວົ້າພາສາມັນກໍຄ້າຍຄືກັນເນາະ. ເອີ ສື່ສານກັນມັນກໍເຂົ້າໃຈ ເວລາມີບັນຫາມີຫຍັງກໍເວົ້າຊ່ວຍ ເຈົ້າໜ້າທີ່ເພິ່ນກໍຊ່ວຍ. ຄືໄປປະເທດອື່ນນີ້ ໂອ້ຍ ແລ້ວເຂົາຊິສົນໃຈ. ຄືເຫັນອັນດາລາໄທບໍ ຜູ້ໜຶ່ງເພິ່ນໄປອັນ ມີບັນຫາກັນຢູ່ເຄື່ອງ ຢູ່ອັນສະໜາມບິນຢູ່ໄທ ຢູ່ຣັດເຊຍຫັ້ນນະ ຊື່ພິມບໍ ຜູ້ນັ້ນລາວກໍເຮັດຄລິບລົງກັນ ວ່າເຮັດຫຍັງ ເຂົາລັກເອົາແວ່ນຕາລາວ ມີຫຍັງຫັ້ນນະ ເຮັດຢູ່ ຂອງຫາຍ. ເອີ ຂອງຫາຍ ລາວກໍອັບຄລິບລົງນະ ນາງເອກຊ່ອງ 7. ໂອ້ ນ້ຳດີນີ້ຄັກ. ນ້ຳຄືແຫ້ງເນາະ ມີເຮືອມາໄດ້ ຄັນນ້ຳຕີຟອງຟວດໆ. ຢູ່ໃນຄອນໂດ. ຄອນໂດແມ່ນບໍ່ອັນນີ້ນະ? ໂອ້ ລະດັບ 3 ລ້ານ 4 ລ້ານໂຕນີ້ນະ ຄັນບໍ່ກົວນະ. ກໍມີຜ່ອນເນາະ ສົດແດ່ ຜ່ອນແດ່. ສ່ວນມາກກໍຜ່ອນ. ເອີ ແມ່ນຢູ່ເມືອງໄທເພິ່ນຈະໃຊ້ແບບລະບົບຜ່ອນຫຼາຍ ຄືບ້ານຫັ້ນຢາກງັບສົດຢ່າງດຽວເລີຍ ຢູ່ລາວ ແຕ່ດຽວນີ້ກໍເລີ່ມຜ່ອນແລ້ວແຫຼະ ຫຼາຍຄົນກໍໄດ້. ລົດຄັນໃດກໍມີແຕ່ຄັນງາມໆ ບໍ່ມີຂີ້ຕົມ. ພຸ້ນນະ ສອງຟາກທາງເຕັມໄປເບິດພີ່ນ້ອງເອີຍ. ໂອ້ ຊິຮອດ ໃກ້ຊິຮອດແລ້ວຕິນີ້ນະ? ຍັງໆ. ໂອ້ ກໍໄກສົມຄວນເດ້ນີ້ນະ ເປັນຊົ່ວໂມງພຸ້ນແຫຼະເນາະ ເນາະ. ເອີ ພວກເຮົານະຕົກເຄື່ອງ ຕົກເຄື່ອງຢູ່ລາວ ຊິເຂົ້າຈີນ ບໍ່ມີວີຊາ ແລ້ວຈຶ່ງໄດ້ເດີນທາງມາພີ້ອີກ. ເພິ່ນບໍ່ແຈ້ງບອກນະວ່າມີຕ້ອງໃຊ້ວີຊາ ພວກເຮົາກໍບໍ່ຮູ້ ມີແຕ່ວ່າອັນຮອດມື້ກໍໄປເຊັກອິນເລີຍ ໄປແລ້ວວ່າ ໂອ້ ໄດ້ເຮັດວີຊາວ່າຊັ້ນ ເຮັດກໍບໍ່ທັນແລ້ວ ກໍຕົກເຄື່ອງກັນ ແລ້ວກໍພາກັນປ່ຽນສາຍການບິນໃໝ່ ລອງມາໄທພີ້ ເຂົາວ່າມາໄທແລ້ວມັນບໍ່ເຄີຍມີບັນຫາແບບນັ້ນຈັກເທື່ອ ເອົາເຂົ້າອອກກໍງ່າຍ ບໍ່ເຄີຍຈະວ່າໃຊ້ວີຊອກວີຊາຫຍັງ ແລ້ວກໍມາ ພາກັນມາໄທນີ້ອີກເທື່ອໜຶ່ງ. ນຳ ມາຊ້ຳມາເຈີເຈົ້າອີກເນາະ ໄດ້ມາສົ່ງອີກ. ໂອ້ ຄັກ.